ໃໝ່, ການເຄື່ອນຍ້າຍສັດໃຫຍ່ຕ້ອງມີໃບຢັ້ງຢືນສຸຂະພາບສັດ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ແນໃສ່ປ້ອງກັນບັນຫາການລະບາດຂອງພະຍາດໃນສັດໃຫຍ່, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກແຈ້ງການເລກທີ 0520 ກສ ລົງວັນທີ 6 ກຸມພາ 2026 ກ່ຽວກັບການຄວບຄຸມ ແລະ ຕ້ານການລະບາດສັດໃຫຍ່ຢູ່ ສປປ ລາວ. ໃຈຄວາມສຳຄັນຂອງແຈ້ງການແມ່ນ ຮັບປະກັນໃຫ້ສັດລ້ຽງມີສຸຂະພາບດີ, ປາສະຈາກພະຍາດ ແລະ ມີຊີ້ນສັດທີ່ມີຄຸນນະພາບສະໜອງໃຫ້ແກ່ຕະຫຼາດ, ທັງເປັນການກະກຽມຄວາມພ້ອມໃນການເຈລະຈາດ້ານສຸຂາອະນາໄມ, ເປີດຕະຫຼາດການສົ່ງອອກຊີ້ນສົດ ແລະ ຜະລິດຕະພັນຊີ້ນສູ່ຕະຫຼາດ ສປ ຈີນ ແລະ ປະເທດອ້ອມຂ້າງ. ໃນແຈ້ງການຂອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ມີເນື້ອໃນໃຈຄວາມສຳຄັນດັ່ງນີ້: ໃຫ້ກົມລ້ຽງສັດ ແລະ ການປະມົງ ເປັນເຈົ້າການປະສານສົມທົບກັບຫ້ອງການ, ບັນດາກົມ, ສະຖາບັນ, ຫົວໜ່ວຍວິຊາການ, ບໍລິສັດລັດລວມສູນຜະລິດຕະພັນສິນຄ້າກະສິກຳລາວ ແລະ ການຂົນສົ່ງສາກົນຈຳກັດ ຈັດຕັ້ງໂຄສະນາເຜີຍແຜ່ແຈ້ງການສະບັບນີ້ ແລະ ບັນດານິຕິກຳທີ່ກ່ຽວຂ້ອງກັບໂຄງການຄວບຄຸມ ແລະ ຕ້ານການລະບາດພະຍາດສັດໃຫຍ່ຢູ່ ສປປ ລາວ ໃຫ້ແກ່ຊາວກະສິກອນ, ບັນດາຟາມລ້ຽງສັດ ແລະ ການລ້ຽງສັດແບບຄອບຄົວໃນຂອບເຂດຄວາມຮັບຜິດຊອບຂອງຕົນ. ຖ້າເຈົ້າຂອງສັດ ຫຼື ຟາມລ້ຽງສັດ ບໍ່ສັກຢາປ້ອງກັນພະຍາດສັດຕົນ, ແມ່ນບໍ່ອະນຸຍາດໃຫ້ເຄື່ອນຍ້າຍ ແລະ ຊື້ຂາຍຢ່າງເດັດຂາດ. ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ແຂວງ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ນະຄອນ, ຊີ້ນຳຂະແໜງລ້ຽງສັດ ແລະ ການປະມົງ, ເຈົ້າໜ້າທີ່ສັດຕະວະແພດປະຈຳດ່ານ ເອົາໃຈໃສ່ຕິດຕາມ, ກວດກາ ແລະ ຄຸ້ມຄອງການເຄື່ອນຍ້າຍສັດ ແລະ ຜະລິດຕະພັນສັດຢູ່ພາຍໃນຂອບເຂດຄວາມຮັບຜິດຊອບຂອງຕົນ. ສັດທຸກໂຕທີ່ມີການເຄື່ອນຍ້າຍ ຕ້ອງມີໃບຢັ້ງຢືນການສັກຢາປ້ອງກັນພະຍາດສັດ ແລະ ໃບຢັ້ງຢືນສຸຂະພາບສັດຈາກເຈົ້າໜ້າທີ່ສັດຕະວະແພດ ເພື່ອປ້ອງກັນບໍ່ໃຫ້ມີການລະບາດຂອງພະຍາດສັດ ແລະ ແຜ່ກະຈາຍຂອງເຊື້ອພະຍາດຈາກເຂດໜຶ່ງໄປສູ່ເຂດອື່ນ. ຫ້າມບໍ່ໃຫ້ມີການອະນຸຍາດນຳສັດທີ່ປ່ວຍຕິດເຊື້ອ, ສັດທີ່ບໍ່ໄດ້ສັກຢາປ້ອງກັນພະຍາດ ເຂົ້າຂ້າໃນໂຮງຂ້າສັດ, ບ່ອນຂ້າສັດຍ່ອຍ ຫຼື ສະຖານທີ່ຂ້າສັດທຸກຂະໜາດ ເພື່ອປ້ອງກັນການລະບາດພະຍາດສັດສູ່ສັດ ແລະ ສັດສູ່ຄົນ. ໃຫ້ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ແຂວງ, ຊີ້ນຳຂະແໜງລ້ຽງສັດ ແລະ ການປະມົງ, ເຈົ້າໜ້າທີ່ສັດຕະວະແພດປະຈຳດ່ານ ເອົາໃຈໃສ່ຕິດຕາມ, ກວດກາ ແລະ ຄຸ້ມຄອງການເຄື່ອນຍ້າຍສັດ ແລະ ຜະລິດຕະພັນສັດຢູ່ພາຍໃນຂອບເຂດຄວາມຮັບຜິດຊອບຂອງຕົນ. ສັດທຸກໂຕທີ່ມີການເຄື່ອນຍ້າຍ ຕ້ອງມີໃບຢັ້ງຢືນການສັກຢາປ້ອງກັນພະຍາດສັດ ແລະ ໃບຢັ້ງຢືນສຸຂະພາບສັດຈາກເຈົ້າໜ້າທີ່ສັດຕະວະແພດ ເພື່ອປ້ອງກັນບໍ່ໃຫ້ມີການລະບາດຂອງພະຍາດສັດ ແລະ ແຜ່ກະຈາຍຂອງເຊື້ອພະຍາດຈາກເຂດໜຶ່ງໄປສູ່ເຂດອື່ນ. ຫ້າມບໍ່ໃຫ້ມີການອະນຸຍາດນຳສັດທີ່ປ່ວຍຕິດເຊື້ອ, ສັດທີ່ບໍ່ໄດ້ສັກຢາປ້ອງກັນພະຍາດ ເຂົ້າຂ້າໃນໂຮງຂ້າສັດ, ບ່ອນຂ້າສັດຍ່ອຍ ຫຼື ສະຖານທີ່ຂ້າສັດທຸກຂະໜາດ ເພື່ອປ້ອງກັນການລະບາດພະຍາດສັດສູ່ສັດ ແລະ ສັດສູ່ຄົນ. ພ້ອມດຽວກັນນີ້, ໃຫ້ກົມລ້ຽງສັດ ແລະ ການປະມົງ ປະສານສົມທົບກັບບໍລິສັດລັດລວມສູນຜະລິດຕະພັນສິນຄ້າກະສິກຳລາວ ແລະ ການຂົນສົ່ງສາກົນຈຳກັດ ຄົ້ນຄວ້າໂຄງປະກອບລາຄາໃນການບໍລິການສັກວັກຊີນ ແລະ ຂຶ້ນທະບຽນພິມສັດ ໃຫ້ສອດຄ່ອງກັບກົດໝາຍ ແລະ ລະບຽບການ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ງາມບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.